ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ວັນນີ້ເປັນວັນທີ 19 ຂອງເດືອນທັນວາຄົມ ຄືເດືອນ 12 ຊຶ່ງພວກເຮົາຕິດຕາມພະເຢຊູຄຣິດວັນຕໍ່ວັນ ຫຼື ມານາປະຈຳວັນເປັນອາຫານຝ່າຍຈິດວິນຍານ ໄດ້ວ່າດັ່ງນີ້: ລູກເອີຍ, ຢ່າໃຫ້ໃຈຂອງເຈົ້າທຸກຮ້ອນເພາະຄວາມວຸ່ນວາຍຂອງຊີວິດເລີຍ. ມີຫຼາຍສິ່ງໃນວັນນີ້ທີ່ເຈົ້າຕ້ອງທຳໃນເວລາດຽວກັນ. ຫາກເຈົ້າຈົດຈ່ອຢູ່ທີ່ການງານເລັກໆນ້ອຍໆ ແລະ ພະຍາຍາມກຳຈັດມັນອອກຈາກຫົນທາງຂອງເຈົ້າ, ເຈົ້າກໍຈະພົບວ່າການງານເຫຼົ່ານີ້ບໍ່ມີວັນໝົດສິ້ນ ແລະ ມັນຈະກິນເວລາຂອງເຈົ້າ ເມື່ອເຈົ້ານັ້ນເລືອກທີ່ຈະໃຊ້ເວລາກັບມັນ. ແທນທີ່ຈະພະຍາຍາມທຳທຸກຢ່າງໃຫ້ສຳເລັດໃນເວລາດຽວກັນ, ຈົ່ງເລືອກທີ່ຈະທຳສະເພາະສິ່ງທີ່ຕ້ອງທຳໃຫ້ສຳເລັດພາຍໃນວັນນີ້ໄປທີລະຢ່າງ, ແລ້ວປ່ອຍໃຫ້ທີ່ເຫຼືອຢູ່ໃນມືຂອງເຮົາ. ລູກເອີຍ, ຈົ່ງໃຫ້ເຮົາຢູ່ເໜືອການງານຂອງເຈົ້າ. ໃຫ້ເປົ້າໝາຍສູງສຸດຂອງເຈົ້າຄືການມີຊີວິດທີ່ໃກ້ຊິດກັບເຮົາ, ເປັນຊີວິດທີ່ຕອບສະໜອງການຊົງຮຽກຮ້ອງຂອງເຮົາ. ເຈົ້າຈະໄດ້ຍິນສຽງຂອງເຮົາໄດ້ດີທີ່ສຸດ ເມື່ອຄວາມຄິດຂອງເຈົ້າສະຫງົບ ແລະ ຈົດຈ່ອຢູ່ທີ່ເຮົາ. ຈົ່ງສະແຫວງຫາພະພັກຂອງເຮົາສະເໝີຕະຫຼອດວັນນີ້. ໃຫ້ການສະຖິດຢູ່ດ້ວຍຂອງເຮົາທຳໃຫ້ຄວາມຄິດຂອງເຈົ້າເປັນລະບຽບ ແລະ ນຳສັນຕິສຸກມາສູ່ໃຈຂອງເຈົ້າ. ສຸພາສິດ ບົດທີ 16 ຂໍ້ 3, ມາທາຍ ບົດທີ 6 ຂໍ້ 33. ຈົ່ງມອບແຜນການທັງສິ້ນໄວ້ກັບພະເຈົ້າຍາເວ ແລະ ທຸກສິ່ງກໍຈະສຳເລັດຜົນ. ຈົ່ງມອບທາງຂອງເຈົ້າແກ່ພະເຈົ້າຍາເວ, ຈົ່ງໄວ້ວາງໃຈໃນພະອົງ, ແລ້ວພະອົງກໍຈະຊ່ວຍເຫຼືອເຈົ້າ. ຈົ່ງລະນຶກເຖິງພະເຈົ້າໃນທຸກສິ່ງທີ່ເຈົ້າກະທຳ, ແລະ ພະອົງຈະໃຫ້ເຈົ້າເຫັນຫົນທາງອັນຖືກຕ້ອງ. ຈົ່ງປະຄວາມກະວົນກະວາຍຂອງພວກເຈົ້າໄວ້ກັບພະອົງ, ເພາະວ່າພະອົງຊົງຫ່ວງໃຍພວກເຈົ້າຢູ່. ແຕ່ກ່ອນອື່ນໝົດ, ເຈົ້າທັງຫຼາຍຈົ່ງສະແຫວງຫາລາຊະອານາຈັກຂອງພະເຈົ້າ ແລະ ຄວາມຊອບທຳຂອງພະອົງ, ແລ້ວພະອົງຈະຊົງເພີ່ມເຕີມສິ່ງທັງປວງເຫຼົ່ານີ້ໃຫ້ແກ່ພວກເຈົ້າ. ເຮົາຍັງຈະໃຫ້ເຈົ້າໃນສິ່ງທີ່ເຈົ້າບໍ່ຂໍດ້ວຍ, ຄືຕະຫຼອດຊົ່ວຊີວິດຂອງເຈົ້າ, ເຈົ້າຈະຮັ່ງມີ ແລະ ມີກຽດເໜືອກວ່າກະສັດຄົນອື່ນໆ. ແຕ່ຈົ່ງຊອກສະແຫວງຫາອານາຈັກຂອງພະເຈົ້າ, ແລະ ພະອົງຈະເພີ່ມສິ່ງເຫຼົ່ານີ້ໃຫ້ແກ່ພວກເຈົ້າ. ການຝຶກຝົນທາງກາຍນັ້ນມີປະໂຫຍດບາງຢ່າງ, ແຕ່ການນັບຖືພະເຈົ້າຢ່າງຖືກຕ້ອງນັ້ນມີປະໂຫຍດທຸກຢ່າງ, ເພາະໄດ້ຮັບພະສັນຍາອັນປະເສີດສຳລັບຊີວິດໃນປັດຈຸບັນ ແລະ ໃນອະນາຄົດອີກດ້ວຍ. ໃຈຂອງຂ້ານ້ອຍກ່າວຕາງພະອົງວ່າ, ຈົ່ງສະແຫວງຫາພະພັກຂອງເຮົາ. ຂ້ານ້ອຍຕອບວ່າ, ຂ້າແດ່ພະເຈົ້າຍາເວ, ຂ້ານ້ອຍຈະສະແຫວງຫາພະພັກຂອງພະອົງ. ຂໍໂຜດໃຫ້ມີສັນຕິສຸກເຖີດ, ເປັນສັນຕິສຸກອັນຄົບຖ້ວນແກ່ທຸກຄົນດ້ວຍ, ຄືຜູ້ທີ່ຍຶດໝັ້ນແທ້ຈິງໃນເປົ້າໝາຍຂອງຕົນ ແລະ ແກ່ທຸກຄົນທີ່ໄວ້ວາງໃຈໃນພະອົງ. ເຮົາໃຫ້ສັນຕິສຸກແກ່ທຸກຄົນ, ທັງຜູ້ທີ່ຢູ່ໄກ ແລະ ຢູ່ໃກ້. ພະເຈົ້າຍາເວກ່າວດັ່ງນີ້, ເຮົາຈະປິ່ນປົວປະຊາຊົນຂອງເຮົາໃຫ້ດີ. ຢ່າທຸກຮ້ອນໃຈດ້ວຍສິ່ງໃດເລີຍ, ແຕ່ຈົ່ງທູນເລື່ອງຄວາມປາດຖະໜາທຸກຢ່າງຂອງພວກເຈົ້າຕໍ່ພະເຈົ້າດ້ວຍການພາວະນາອະທິຖານ, ດ້ວຍການອ້ອນວອນທູນຂໍ ແລະ ດ້ວຍຈິດໃຈໂມທະນາຂອບພະຄຸນ. ຈົ່ງມອບຄວາມເດືອດຮ້ອນຂອງພວກເຈົ້າໄວ້ກັບພະເຈົ້າຍາເວຊາ. ພະອົງຈະປົກປ້ອງຄຸ້ມຄອງເຈົ້າໄວ້. ພະອົງບໍ່ເຄີຍປະຖິ້ມຄົນສັດຊື່ຜູ້ໃດຜູ້ໜຶ່ງເລີຍ, ໂດຍໃຫ້ລາວນັ້ນຖືກພ່າຍແພ້. ດັ່ງນັ້ນ, ເຮົາຈຶ່ງບອກພວກເຈົ້າບໍ່ໃຫ້ກະວົນກະວາຍເຖິງເລື່ອງອາຫານສຳລັບຊີວິດຕົນວ່າ ຈະກິນຫຍັງ, ຈະດື່ມຫຍັງ, ຫຼື ເຖິງເລື່ອງເຄື່ອງນຸ່ງຫົ່ມສຳລັບຮ່າງກາຍ. ຊີວິດສຳຄັນກວ່າອາຫານ ແລະ ຮ່າງກາຍກໍສຳຄັນກວ່າເຄື່ອງນຸ່ງຫົ່ມ, ບໍ່ແມ່ນບໍ? ຈົ່ງປະຄວາມກະວົນກະວາຍຂອງພວກເຈົ້າໄວ້ກັບພະອົງ, ເພາະວ່າພະອົງຊົງຫ່ວງໃຍພວກເຈົ້າຢູ່. ຈົ່ງພາວະນາອະທິຖານຢູ່ທຸກເວລາ. ຈົ່ງໂມທະນາຂອບພະຄຸນພະເຈົ້າໃນທຸກສິ່ງ, ເພາະນີ້ແຫຼະແມ່ນສິ່ງທີ່ພະເຈົ້ານະພໍພະໄທ, ຊຶ່ງປາກົດໃນພະເຢຊູຄຣິດເຈົ້າ ສຳລັບເຈົ້າທັງຫຼາຍ. ແລ້ວສັນຕິສຸກອັນມາແຕ່ພະເຈົ້າ, ຊຶ່ງເກີນຄວາມເຂົ້າໃຈ ແລະ ເຝົ້າຮັກສາຈິດໃຈ ແລະ ຄວາມຄິດຂອງເຈົ້າທັງຫຼາຍໄວ້ໃນພະຄຣິດເຈົ້າເຢຊູ. ເຮົາມອບສັນຕິສຸກໄວ້ກັບພວກເຈົ້າ, ເປັນສັນຕິສຸກຂອງເຮົາທີ່ເຮົາມອບໃຫ້ພວກເຈົ້າ. ສັນຕິສຸກທີ່ເຮົາມອບໃຫ້ນັ້ນ ບໍ່ເໝືອນສັນຕິສຸກທີ່ໂລກໃຫ້. ຢ່າວຸ່ນວາຍ ເປັນທຸກໃຈ ແລະ ຢ່າສູ່ຢ້ານ. ຈົ່ງເຮັດທຸກສິ່ງທີ່ພວກເຈົ້າໄດ້ຮຽນຮູ້, ໄດ້ຮັບໄວ້, ໄດ້ຍິນ ແລະ ໄດ້ເຫັນໃນເຮົາແລ້ວ, ແລະ ພະເຈົ້າຜູ້ຊົງໂຜດປະທານສັນຕິສຸກຈະຊົງສະຖິດຢູ່ນຳເຈົ້າທັງຫຼາຍ. ແລະ ຈົ່ງໃຫ້ສັນຕິສຸກທີ່ມາຈາກພະຄຣິດຄຸ້ມຄອງຈິດໃຈຂອງເຈົ້າທັງຫຼາຍ. ພະເຈົ້າໄດ້ຊົງເອີ້ນເຈົ້າທັງຫຼາຍໄວ້ໃຫ້ເປັນກາຍອັນດຽວ, ກໍເພື່ອສັນຕິສຸກນັ້ນ, ແລະ ພວກເຈົ້າຈົ່ງມີໃຈກະຕັນຍູ. ເອເມນ. ຂໍພະເຈົ້າໄດ້ຮັບກຽດ ແລະ ຂໍພະເຈົ້າອວຍພອນພີ່ນ້ອງທຸກໆທ່ານ.